ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ຊື່ຫຍັງ? ຊື່ວິນເນີ. ວິນເນີ. ໂອເຄ ສຳລັບມື້ນີ້ເຮົາສອງຄົນຈະເດີນທາງໄປໃສ? ເມືອງຫົງສາ. ໂອເຄ ເມືອງຫົງສາເນາະ ອອກຈາກນະຄອນຫຼວງພະບາງພີ່ນ້ອງ. ຕອນນີ້ກໍຄືພວກເຮົາຢູ່ນະຄອນຫຼວງພະບາງ ເຮົາຖ້າຂ້າມບັກ. ອຸ່ນໃຈຈະພາເບິ່ງບັນຍາກາດການເດີນທາງຈາກນະຄອນຫຼວງພະບາງໄປທີ່ເມືອງຫົງສາສຳລັບມື້ນີ້ພີ່ນ້ອງ. ແຕ່ວ່າທຣິບນີ້ໄປລໍຕິດຕາມເບິ່ງນຳກັນພີ່ນ້ອງ. ທຣິບນີ້ຈະຍາວໆ ອອກຈາກຫຼວງພະບາງ ເປົ້າໝາຍຂອງເຮົາກໍຄືໄປຮອດອັດຕະປື. ອັດຕະປື. ໂອເຄ ກໍຄືພາກໃຕ້ສຸດຂອງປະເທດລາວນັ້ນເອງເນາະ. ສຳລັບທຣິບເຮົາທຣິບນີ້ໜ້າຈະໃຊ້ເວລາຫຼາຍ ເພາະວ່າເຮົາບໍ່ມີເປົ້າໝາຍພີ່ນ້ອງ. ຄຳໃສ່ນອນຫັ້ນເນາະ ກໍຄືໜ້າຈະຮອດ 20 ວັນເນາະ ຈະຄ່ອຍໄປພີ່ນ້ອງ. ກ່ອນເຮົາຈະເດີນທາງກໍຕ້ອງໄດ້ຂຶ້ນບັກກ່ອນພີ່ນ້ອງ. ຕອນນີ້ບັກກໍກຳລັງມາ. ອັນນີ້ກໍເປັນທ່າບັກຂ້າມແມ່ນ້ຳຂອງຢູ່ທີ່ນະຄອນຫຼວງພະບາງ. ຟາກທີ່ອຸ່ນໃຈຢູ່ຟາກນີ້ກໍຄືຟາກນະຄອນຫຼວງພະບາງ. ຂ້າມໄປຟາກນັ້ນກໍຄືບ້ານຊຽງແມນ ເມືອງຈອມເພັດນັ້ນເອງພີ່ນ້ອງ. ການເດີນທາງອອກຈາກນີ້ນະຄອນຫຼວງພະບາງເນາະ ໄປຫາທີ່ເມືອງຫົງສາ ໄລຍະທາງກໍປະມານ 100 ປາຍກິໂລແມັດ ປະມານ 120 ປາຍກິໂລແມັດເນາະ ອອກຈາກນີ້ໄປຫາຕົວເມືອງຫົງສາ. ຖະໜົນຫົນທາງຖືວ່າຂຶ້ນພູຂຶ້ນຜາເນາະ ເປັນທາງຄົດໂຄ້ງ ແຕ່ວ່າງາມໆ ບັນຍາກາດພີ່ນ້ອງ. ກໍລອໄປລຸ້ນເບິ່ງນຳກັນເນາະ ວ່າສະພາບຖະໜົນຫົນທາງ ແລະ ບັນຍາກາດຈະງາມສ່ຳໃດພີ່ນ້ອງ. ຕອນນີ້ກໍຖືວ່າເຮົາຂ້າມມາຮອດຟາກນີ້ແລ້ວພີ່ນ້ອງ ຟາກບ້ານຊຽງແມນເນາະ ຂ້າມບັກແມ່ນ້ຳຂອງມາຟາກຊຽງແມນ ເມືອງຈອມເພັດ. ອອກເດີນທາງໄດ້ບາດນີ້. ຢູ່ຝັ່ງນີ້ເບິ່ງໄປທາງຫຼວງພະບາງນີ້ເຫັນວິວດີພີ່ນ້ອງ ວິວງາມດີເນາະ. ສຸດຍອດວິວ. ໄປເບິ່ງວ່າສະພາບຖະໜົນຫົນທາງຈະເປັນຈັ່ງໃດ. ເຂດນີ້ກໍຄືບ້ານຊຽງແມນພີ່ນ້ອງ. ອອກຈາກບ້ານຊຽງແມນໄປກໍຈະມີຫຼາຍບ້ານເນາະ ແຕ່ວ່າທາງເສັ້ນນີ້ເທົ່າທີ່ອຸ່ນໃຈເຄີຍທ່ຽວໄປທ່ຽວມາຫຼາຍທາງຢູ່ໃນປະເທດລາວ ຖືວ່າຍັງດີ ສະພາບຖະໜົນຫົນທາງຍັງດີຫຼາຍ. ແລ້ວກໍເປັນທາງເສັ້ນໜຶ່ງທີ່ວ່າບໍ່ມີບ້ານລຽບແຄມທາງຫຼາຍປານໃດ ກໍຈະຜ່ານພູຜາປ່າໄມ້ຫຼາຍທີ່ສຸດຫັ້ນລະ. ໄປຕາມລູກສອນນີ້ເລີຍ ເມືອງຫົງສາ 123 ກິໂລແມັດພີ່ນ້ອງ ອອກຈາກນີ້ໄປ ກໍໄປເບິ່ງເນາະ ຈະໃຊ້ເວລາສ່ຳໃດ ແລ້ວກໍສະພາບຖະໜົນຫົນທາງ ວິວທິວທັດທຳມະຊາດຕ່າງໆ ຈະເປັນຈັ່ງໃດ. ແຕ່ວ່າເຮົາຈະຄ່ອຍໄປພີ່ນ້ອງ ຈະບໍ່ແລ່ນໄວເນາະ ເພີນໆ ກິນລົມຊົມວິວໄປ. ເພາະວ່າທຣິບນີ້ກໍຄືອຸ່ນໃຈເວົ້າໄປ ຈະເປັນທຣິບທີ່ວ່າບໍ່ຮີບບໍ່ຟ້າວ ບໍ່ມີເປົ້າໝາຍອີກພີ່ນ້ອງ ຄ່ຳໃສ່ນອນຫັ້ນ. ແຕ່ວ່າບາງຄັ້ງກໍຈະໄດ້ວາງແຜນໜ້ອຍໜຶ່ງເນາະ ຄືມື້ນີ້ເປົ້າໝາຍກໍຄືຊິໄປນອນຢູ່ຫົງສາ ແຕ່ວ່າຫຼັກໆສ່ວນໃຫຍ່ກໍຈະບໍ່ມີແຜນ ແລ້ວກໍບໍ່ມີເປົ້າໝາຍ ໄປເລື້ອຍໆ ຈົນຮອດອັດຕະປືພຸ້ນແຫຼະພີ່ນ້ອງ. ເບິ່ງໄປນຳກັນເນາະ. ອອກຈາກທ່າບັກມາໜ້ອຍໜຶ່ງກໍມາຮອດທາງແຍກພີ່ນ້ອງ ລ້ຽວຊ້າຍໄປທາງເມືອງຫົງສາ. ອອກຈາກນີ້ໄປຍັງຢູ່ 116 ກິໂລແມັດພີ່ນ້ອງ. ລືມບອກທ່ານຜູ້ຊົມວ່າຖະໜົນເສັ້ນນີ້ກໍຄືເປັນຖະໜົນມິດຕະພາບລາວໄທພີ່ນ້ອງ. ເປັນຖະໜົນທີ່ວ່າສ້າງຂຶ້ນມາໂດຍບໍລິສັດຄົນໄທເນາະ ເປັນຜູ້ສ້າງ ແລ້ວກະທຶນບາງສ່ວນກະເປັນຂອງໄທເຊັ່ນກັນ. ສ່ວນວ່າທາງເສັ້ນນີ້ເປັນທາງເລກ 4B ເລກ 4B ຈະໄປເຊື່ອມໃສ່ເລກ 4A ຢູ່ເຂດ ຫົງສາເນາະ ເມືອງຫົງສາ. ຫຼັງຈາກນັ້ນກໍຈະເຊື່ອມໄປເມືອງເງິນ ເມືອງເງິນເປັນເມືອງຊາຍແດນຕິດກັບປະເທດໄທ ຟາກໄທເປັນຈັງຫວັດນ່ານເນາະ. ຖ້າທ່ານໃດຢູ່ປະເທດໄທຈະມາຫຼວງພະບາງ ກໍໃຊ້ທາງເສັ້ນນີ້ເລີຍ ສະບາຍພີ່ນ້ອງ. ອຸ່ນໃຈຄິດວ່າອອກຈາກດ່ານຫ້ວຍໂກນເນາະ ດ່ານເມືອງເງິນຫັ້ນແຫຼະ ມາຮອດຫຼວງພະບາງນີ້ບໍ່ເກີນ 4 ຊົ່ວໂມງເນາະ ຄັນຖ້າຂີ່ແທ້ໆ ພີ່ນ້ອງ. ໄປ ບາດນີ້ເບິ່ງບັນຍາກາດໄປນຳກັນພີ່ນ້ອງເອີຍ. ອຸ່ນໃຈຈະຖ່າຍເປັນຈຸດໆໄປເນາະ ເອົາແຕ່ບ່ອນງາມໆ ພີ່ນ້ອງ. ເຂດນີ້ເປັນບ້ານໜອງຈອງ ບໍ່ແນ່ໃຈວ່າເພິ່ນຈະຂະຫຍາຍທາງບໍ່ ເຫັນກຳລັງຈົກຂ້າງທາງ. ຄັນຂະຫຍາຍທາງກວ້າງຕື່ມນີ້ຄັກເລີຍແຫຼະ ທາງເສັ້ນນີ້ ເພາະວ່າສະພາບຖະໜົນຫົນທາງນີ້ຕອນນີ້ກໍຍັງດີໆ. ຜ່ານໄປປະມານຊົ່ວໂມງໜຶ່ງ ຊົ່ວໂມງປາຍໜ້ອຍໜຶ່ງພີ່ນ້ອງ ກໍຖືວ່າສະພາບຫົນທາງເນາະ ຖະໜົນຫົນທາງກໍຍັງດີປົກກະຕິ ແຕ່ວ່າທາງເສັ້ນນີ້ ຄວາມຄົດຄວາມໂຄ້ງນີ້ບໍ່ໃຫ້ວ່າເນາະພີ່ນ້ອງ. ເຂດນີ້ກໍຄືເຂດບ້ານນາແລ ກໍຄ່ອຍຂີ່ມາເນາະ ບໍ່ໄດ້ຂີ່ໄວ ປະມານ 50 ສູງສຸດກໍ 60 ກິໂລແມັດຕໍ່ຊົ່ວໂມງ ເພາະວ່າຂີ່ໄວກໍບໍ່ໄດ້ຢູ່ແລ້ວພີ່ນ້ອງ ເສັ້ນທາງຄົດໂຄ້ງ. ກໍໄປເລື້ອຍໆ ພີ່ນ້ອງ ເຂດນີ້ຍັງບໍ່ຮອດເຂດທີ່ວ່າຂຶ້ນໄປພູສູງໆ ແລ້ວກໍເປັນບາງບ່ອນນີ້ກໍຖືວ່າຊັນພໍສົມຄວນ ແລ້ວກໍຈະໄດ້ວິວງາມໆເນາະ. ເຂດນີ້ກໍຍັງມີແຕ່ຄົດໂຄ້ງ ຍັງບໍ່ສູງຊັນເທື່ອພີ່ນ້ອງ ເບິ່ງກັນໄປຍາວເລີຍເນາະ. ຕອນນີ້ກໍຖືວ່າເລີ່ມຂຶ້ນພູແລ້ວພີ່ນ້ອງ. ຈຸດນີ້ຖ້າຝົນຕົກມານີ້ ມີສິດທີ່ຈະຕິດເນາະພີ່ນ້ອງ ເພາະວ່າທາງນີ້ກຳລັງເກືອນລົງມາ. ຄິດວ່າຝົນຕົກມາຊ່ວງໜຶ່ງນີ້ ດິນນີ້ກໍລົງມາໃໝ່ໆແລ້ວນີ້ ສະນັ້ນທາງກໍເລີຍເປໜ້ອຍໜຶ່ງເນາະຈຸດນີ້. ແຕ່ວ່າຜ່ານມາກໍຄືທາງຍັງດີໆ ແລ່ນໄດ້ປົກກະຕິ. ອອກຈາກນີ້ກໍເລີ່ມຂຶ້ນແລ້ວພີ່ນ້ອງ ຂຶ້ນຢ່າງດຽວແລ້ວບາດນີ້ ທາງຄົດທາງໂຄ້ງ ແລ້ວກໍຂຶ້ນພູຂຶ້ນຄ້ອຍແລ້ວເນາະ. ກໍຊິເຫັນລົດກໍສົມຄວນພີ່ນ້ອງ ດົນໆເຫັນລົດຄັນໜຶ່ງສອງຄັນ. ທາງນີ້ຖືວ່າງຽບສະຫງົບດີ ເປັນທາງທີ່ວ່າລົດບໍ່ແລ່ນຫຼາຍ ໂດຍສະເພາະລົດບັນທຸກນີ້ ບັນທຸກໃຫຍ່ໆນີ້ຖືວ່າບໍ່ເຫັນເລີຍເນາະ. ຫົນທາງເຮົາຊິຂຶ້ນໄປທາງໜ້າພຸ້ນພີ່ນ້ອງ ຖືວ່າຂຶ້ນໄປສູງລະ ເລີ່ມສູງຂຶ້ນເລື້ອຍໆເນາະ. ຊົ່ວໂມງເຄິ່ງຜ່ານໄປພີ່ນ້ອງ ມາຮອດຈຸດນີ້ກໍຖືວ່າເລີ່ມໄດ້ວິວແລ້ວ ເພາະວ່າຕອນນີ້ຂຶ້ນມາສູງພໍສົມຄວນເນາະ. ໂອ້ ພີ່ນ້ອງ ທາງທີ່ເຮົາຈະໄປ ລຽບພູນີ້ໄປແລ້ວກໍຂຶ້ນນະ ຈະຂ້າມພູທາງໜ້ານີ້ ພູສູງໆທາງໜ້ານີ້ຈະຂ້າມໄປເລີຍລະ. ກໍຖືວ່າຍັງໄກພໍສົມຄວນເນາະ ກໍເປັນປ່າໂດຍສ່ວນໃຫຍ່ເຂດນີ້. ເລີ່ມໄດ້ວິວແລ້ວພີ່ນ້ອງ. ໂອເຄ ໄປກັນຕໍ່ ໄປກັນຕໍ່ພີ່ນ້ອງເອີຍ. ຫຼັງຈາກຂຶ້ນມາໄດ້ໜ້ອຍໜຶ່ງ ກະເລີ່ມລົງບາດນີ້. ຈາກນີ້ໄປກໍຈະຂຶ້ນຂຶ້ນລົງໆຢູ່ເນາະ ເພາະວ່າເຂດນີ້ບໍ່ມີທົ່ງພຽງເລີຍ ກໍເປັນພູເປັນຜາທີ່ວ່າສູງຊັນພໍສົມຄວນ. ຈຸດນີ້ປີກາຍນີ້ທາງຂາດເດ້ບ່ອນນີ້ ດິນທາງພູນີ້ເຈື່ອນລົງມາ ເຮັດໃຫ້ທາງຂາດ ຖືວ່າລົດໄປບໍ່ໄດ້ 24 ຊົ່ວໂມງເນາະ ປີກາຍນີ້ ຊ່ວງລະດູຝົນ. ຖ້າເປັນຊ່ວງລະດູຝົນແທ້ໆ ທ່ຽວທາງເສັ້ນນີ້ກໍອາດຈະມີຄວາມສ່ຽງ ຈະບໍ່ໄດ້ຕາມເປົ້າເນາະ ອາດຈະຕິດ ເພາະວ່າອາດຈະມີດິນເຈື່ອນຕັນທາງກໍເປັນໄປໄດ້. ຕອນນີ້ອຸ່ນໃຈມາຮອດບ້ານກິ່ວແທ່ງ. ບ້ານກິ່ວແທ່ງນີ້ກໍຖືວ່າຢູ່ລະຫວ່າງກາງຫຼວງພະບາງນະ, ນະຄອນຫຼວງພະບາງກັບເມືອງຫົງສາ, ກໍປະມານເຄິ່ງທາງແລ້ວພີ່ນ້ອງ. ຕອນນີ້ເຮົາມາໄດ້ເຄິ່ງທາງແລ້ວ. ບ້ານນີ້ກໍຢູ່ສູງພໍສົມຄວນ. ເບິ່ງແຕ່ທາງນີ້ເພິ່ນຕັດທາງເນາະ, ປາດໂທ້ ພູນີ້ສູງເລີຍ. ອອກຈາກບ້ານນີ້ໜ້າຈະລົງໜ້ອຍໜຶ່ງເນາະ, ລົງໜ້ອຍໜຶ່ງ, ຫຼັງຈາກນັ້ນກະຂຶ້ນຕື່ມພີ່ນ້ອງ. ບ້ານເຂດນີ້ຖືວ່າເປັນບ້ານຢູ່ພູ ຈອມພູສູງພໍສົມຄວນ. ບໍ່ມີສັນຍານໂທລະສັບພີ່ນ້ອງ, ສັນຍານໂທລະສັບບໍ່ມີ. ກະຫຼາຍຫຼັງຄາເຮືອນນີ້ກະຖືວ່າຍັງບໍ່ມີໄຟຟ້າ, ກະຖືວ່າບໍ່ມີໄຟຟ້າໃຊ້ເລີຍແຫຼະເຂດນີ້ເນາະ. ຫຼາຍຫຼັງຄາເຮືອນນີ້ຈະໃຊ້ເປັນໄຟໂຊລາເຊວພີ່ນ້ອງ, ແສງຕາເວັນ. ບໍ່ມີໄຟຟ້າໃຊ້ເລີຍ. ນ້ຳປະປານີ້ໜ້າຈະມີນ້ຳຫ້ວຍຢູ່ເຂດນີ້. ສ່ວນໃຫຍ່ນີ້ຈະເປັນເຜົ່າມົ້ງເນາະ ອາໄສຢູ່ເຂດນີ້ພີ່ນ້ອງ. ກິ່ວແທ່ງ ເຂດບ້ານກິ່ວແທ່ງ ຄືລຽບແຄມທາງນີ້ຖືວ່າບໍ່ມີໄຟຟ້າໃຊ້ແລ້ວນີ້. ມຸມນີ້ຖືວ່າໄດ້ວິວງາມພີ່ນ້ອງ. ເຮົາມາທາງນີ້ເນາະ, ທາງນີ້ກໍຄືມາແຕ່ຫຼວງພະບາງ. ບໍ່ແນ່ໃຈວ່າຢູ່ເຂດໃດຕອນນີ້, ແຕ່ວ່າພໍດີໄດ້ມຸມຈຸດນີ້ ເຫັນຖະໜົນຫົນທາງງາມ ກໍເລີຍວ່າແວະຖ່າຍໃຫ້ເບິ່ງແປັບໜຶ່ງພີ່ນ້ອງ. ເປັນທາງຄົດໂຄ້ງຂຶ້ນພູຂຶ້ນເຂົາ ແລ້ວກໍມີປ່າໄມ້ທີ່ວ່າຍັງອຸດົມສົມບູນ. ເຂດນີ້ເປັນປ່າໄມ້ໃຫຍ່ ຂຽວດີ, ສຽງນົກສຽງກາຮ້ອງ, ໂອ້ຍ ພີ່ນ້ອງ ງຽບສະຫງົບດີເນາະ. ໂອເຄ ໄປພີ່ນ້ອງ ເຮົາໄປຕໍ່. ກໍຄືອອກຈາກນີ້ກໍຄືຂຶ້ນຢ່າງດຽວເນາະ, ຂຶ້ນພູ, ໜ້າຈະຂ້າມພູໜ່ວຍນີ້ໄປ. ຫຼັງຈາກຂຶ້ນສູງພໍສົມຄວນ, ຕອນນີ້ກໍເລີ່ມລົງລະ. ແຕ່ວ່າທາງເຂດນີ້ ໂອ້ຍ ຝົນຕົກມານີ້ສຽວເລີຍແຫຼະພີ່ນ້ອງ, ເພາະວ່າເພິ່ນປັບລົງແບບສູງເລີຍຕາຝັ່ງພີ່ນ້ອງ. ສັງເກດເບິ່ງຕາຝັ່ງທາງຊ້າຍມືເນາະ, ຄັນຖ້າຝົນຕົກນີ້ຢ້ານແຕ່ດິນຊິເຈື່ອນເນາະ. ເມື່ອກີ້ນີ້ຕອນຂຶ້ນໄປພູສູງໆ ອຸ່ນໃຈແທກເບິ່ງໄດ້ຢູ່ປະມານ 1500 ແມັດຈາກໜ້ານ້ຳທະເລ. ນັ້ນຄືຄວາມສູງເນາະ, ແຕ່ວ່າຕອນນີ້ເລີ່ມລົງລະ. ເລີ່ມລົງ ລົງກະຄົດໂຄ້ງຂະໜາດພີ່ນ້ອງ. ບອກໄດ້ເລີຍວ່າທາງນີ້ ຖ້າຜູ້ໃດເມົາລົດນີ້ ໂອ້ຍ ເມື່ອຍນຳເນາະ, ເພາະວ່າເກືອບວ່າບໍ່ມີທາງຊື່ພໍ 2 ກິໂລແມັດພີ່ນ້ອງ. ກໍຈະຄົດໂຄ້ງໄປໂຄ້ງມາຈັ່ງຊີ້ແຫຼະ, ແລ້ວກະຂຶ້ນພູລົງຫ້ວຍພີ່ນ້ອງ. ຂີ່ໄວນີ້ ມີຜູ້ເມົາລົດແດ່ນີ້ ໂອ້ຍ ເມື່ອຍເນາະ. ກໍລົງໄປເລື້ອຍໆ ພີ່ນ້ອງ, ລົງໄປເລື້ອຍໆ ລົງມາເລື້ອຍໆ ຈົນຮອດບ້ານ, ບໍ່ແນ່ໃຈວ່າບ້ານຫຍັງຢູ່ທາງໜ້ານີ້. ຫຼັງຈາກນັ້ນກໍຈະຂຶ້ນຕື່ມບ້ານໜຶ່ງພີ່ນ້ອງ. ແຕ່ວ່າວິວເຂດນີ້ໄດ້ເລື່ອງເນາະ, ງາມ. ບັນຍາກາດວິວນີ້ງາມເລີຍ, ທາງໜ້າມີບ້ານ ກະຈື່ບໍ່ໄດ້ເນາະວ່າແມ່ນບ້ານຫຍັງ, ຈຸດນີ້ກໍໄດ້. ວ້າ ງາມຫຼາຍ ງາມຫຼາຍ. ນີ້ເລີຍພີ່ນ້ອງ, ໄດ້ວິວຢູ່ຈຸດນີ້, ພໍດີຂີ່ລົງມາຈາກພູທີ່ວ່າສູງໆ ລົງມາເກືອບຮອດຕີນພູແລ້ວຕອນນີ້, ກໍເລີຍວ່າມາໄດ້ຈຸດ ໄດ້ວິວຈຸດນີ້ເນາະ. ບ້ານຢູ່ທາງໜ້ານີ້ ມື້ກີ້ນີ້ ອຸ່ນໃຈເຊັກເບິ່ງຄືວ່າແມ່ນບ້ານຫ້ວຍຍາງເນາະ ໜ້າຈະແມ່ນເນາະ ບ້ານຫ້ວຍຍາງ. ດຽວຈັກໜ້ອຍເຮົາກໍຈະຜ່ານໄປ ລອງເບິ່ງວ່າແມ່ນແທ້ບໍ່ ບ້ານຫ້ວຍຍາງ. ວິວຄັກສຸດພີ່ນ້ອງ. ຫຼັງຈາກລົງບ້ານນີ້ຂ້າມນ້ຳເນາະ ຂ້າມນ້ຳນີ້ແລ້ວກໍຈະຂຶ້ນຕໍ່ບາດນີ້ພີ່ນ້ອງ. ຂຶ້ນໄປສັງເກດເຫັນວ່າທາງນີ້ພຸ້ນ ຂ້າມພູທາງໜ້າພຸ້ນຕື່ມເນາະ ກໍຖືວ່າຍັງຂຶ້ນໄປສູງຕື່ມ. ແມ່ນແລ້ວເນາະພີ່ນ້ອງ ບ້ານຫ້ວຍຍາງທີ່ວ່າເຫັນວິວເມື່ອກີ້ນີ້. ຕອນນີ້ມາຮອດບ້ານຫ້ວຍຍາງນີ້ກໍຄື ອອກຈາກນີ້ໄປເມືອງຫົງສາຍັງເຫຼືອຢູ່ແຕ່ 34 ກິໂລແມັດ ແລ້ວກໍໄປເມືອງເງິນຫັ້ນ 68 ກິໂລແມັດເນາະ. ເມືອງເງິນກໍເປັນຊາຍແດນລະຫວ່າງລາວໄທນັ້ນເອງພີ່ນ້ອງ. ສ່ວນວ່າບ້ານກໍຈະໄດ້ວິວປະມານນີ້ ບ້ານຫ້ວຍຍາງ ກໍໜ້າຈະໄດ້ຊື່ມາຈາກນ້ຳຫ້ວຍທີ່ວ່າມີຂົວຂ້າມຢູ່ທາງໜ້ານີ້ພີ່ນ້ອງ. ກໍຖືວ່າເປັນບ້ານໃຫຍ່ພໍສົມຄວນ ບ້ານຫ້ວຍຍາງ. ໂອ້ ວິວງາມຫຼາຍ ສຸດຍອດ. ທາງທີ່ເຮົາຈະໄປເນາະ ຂ້າມຂົວໄປແລ້ວກໍຂຶ້ນຢ່າງດຽວລະບາດນັ້ນພີ່ນ້ອງ. ກ່ອນຈະລົງຕື່ມກໍບໍ່ແມ່ນງ່າຍ ຂຶ້ນໄປເລື້ອຍໆ. ໂອເຄ ເດີນທາງຕໍ່ພີ່ນ້ອງເອີຍ. ລະຫວ່າງທາງກະຮອດໂມງກິນເຂົ້າສວຍພີ່ນ້ອງ ເຮົາກໍເລີຍວ່າມາເຈີສະຖານທີ່ທີ່ວ່າເໝາະສົມ ກໍເລີຍລົງຕັ້ງແຄມກ່ອນພີ່ນ້ອງ. ສະຖານທີ່ເໝາະສົມກໍເລີຍວ່າລົງກິນເຂົ້າເນາະ. ເປັນຈຸດທີ່ວ່າມີນ້ຳໄຫຼ ແລ້ວກະທົ່ງນາໃກ້ໆກັບບ້ານ ກໍເລີຍຊິແວະກິນເຂົ້ານີ້ໜ້ອຍໜຶ່ງ. ກໍຄືອຸ່ນໃຈເວົ້າໄປເນາະ ເປັນທຣິບທີ່ວ່າໄປເລື້ອຍໆເນາະ ບໍ່ມີເປົ້າໝາຍຕາຍໂຕພີ່ນ້ອງ. ຄ່ຳໃສນອນຫັ້ນ ເຮົາຈະໄປແບບເພີນໆ ນີ້ເລີຍ ຕັ້ງໂຕະນີ້ເລີຍ ກິນເຂົ້າຢູ່ແຄມນ້ຳ. ໂອ້ ຄັກສຸດພີ່ນ້ອງ. ອັນນີ້ເປັນທົ່ງນາຂອງຊາວບ້ານເຂດນີ້ ແຕ່ວ່າເພິ່ນຍັງບໍ່ໄດ້ເຮັດນາເທື່ອ. ໂອເຄພີ່ນ້ອງ ຂໍກິນເຂົ້າແປັບໜຶ່ງເນາະ. ສຸດຍອດພີ່ນ້ອງ ບ່ອນກິນເຂົ້າເນາະ ບັນຍາກາດສຸດຍອດເລີຍ. ເບິ່ງເຮົາມີຫຍັງແດ່ມື້ນີ້? ມີແອັບເຂົ້າ ເຂົ້າໜຽວພີ່ນ້ອງ ມີເຂົ້າໜຽວ ເອົາແອັບເຂົ້າມາເນາະ ແລ້ວກໍມີອາຫານ ອາຫານຂອງເຮົາມື້ນີ້ ເບິ່ງແປັບໜຶ່ງ ມີ ໄກ່ພ້ອມ ມີເສື້ອ ວ້າວ ມີໄກ່ ປີ້ງໄກ່ພີ່ນ້ອງ ມີໄກ່ ປີ້ງໄກ່ ແລ້ວເຮົາກໍມີແຈ່ວໝາກເຜັດດິບ ສຸດຍອດ. ຫຼັງຈາກກິນເຂົ້າສວຍແລ້ວ ເຮົາກໍໄປຕໍ່ພີ່ນ້ອງ ຂ້າມຂົວນີ້ແລ້ວກໍຂຶ້ນພູຢ່າງດຽວລະບາດນີ້ ກໍຖືວ່າຂຶ້ນໄປສູງພໍສົມຄວນກ່ອນຊິລົງຕື່ມບາດໜຶ່ງ. ເບິ່ງພູນີ້ກໍຄືວ່າຊັນເຕີບເນາະ. ຂຶ້ນບາດນີ້ພີ່ນ້ອງ ເດີນທາງຕໍ່ ເບິ່ງບັນຍາກາດໄປນຳກັນຕໍ່ພີ່ນ້ອງເອີຍ. ຫຼັງຈາກຂຶ້ນມາເກືອບວ່າຮອດພູສູງສຸດແລ້ວ ບາດນີ້ກໍລົງພີ່ນ້ອງ. ຈຸດນີ້ຖືວ່າສູງຢູ່ໃນເຂດນີ້ ຄວາມສູງຢູ່ທີ່ປະມານ 1,400 ແມັດ. ບາດນີ້ລົງພີ່ນ້ອງ ປາໂທ້ ທາງຢູ່ທາງໜ້າພຸ້ນ ໄຕ່ຕາມສັນພູສັນເຂົາໄປເນາະ. ສູງຫຼາຍ ສູງຫຼາຍ ບາດນີ້ກໍຊິລົງ. ອາກາດເຢັນດີ ບໍ່ຮ້ອນພີ່ນ້ອງ ເຢັນສະບາຍ ເພາະວ່າຢູ່ເຂດນີ້ສູງ ແລ້ວກໍເປັນປ່າ ເຂດປ່າສະຫງວນເດ້ເນາະ. ຕອນນີ້ເຮົາກໍມາຮອດບໍ່ໄກຈາກໂຕເມືອງຫົງສາແລ້ວພີ່ນ້ອງ ຍັງໜ້າຈະປະມານ 10 ປາຍກິໂລແມັດ. ກະມາຮອດຈຸດນີ້ ພໍດີເຫັນວິວງາມ ກະເລີຍມາແວະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ. ແລ້ວກະມີບ້ານຢູ່ລຸ່ມນີ້ ບໍ່ແນ່ໃຈວ່າບ້ານຫຍັງ. ຢູ່ລຸ່ມນີ້ເປັນບ້ານນ້ອຍໆ ແຕ່ວ່າຕອນນີ້ທ້ອງຟ້າມືດເລີຍພີ່ນ້ອງ ມືດຫຼາຍ ຟ້າຮ້ອງອີກ ຝົນໜ້າຈະຕົກໄວໆນີ້ລະ. ໂອເຄ ເດີນທາງຕໍ່ພີ່ນ້ອງ ຍັງໜ້ອຍດຽວຮອດລະ. ໂອ້ ມຸມນີ້ວິວງາມເລີຍພີ່ນ້ອງ. ທາງໜ້ານີ້ເປັນທົ່ງນາ ຖືວ່າຊ່ວງນີ້ເປັນລະດູການ ເລີ່ມລະດູການແລ້ວເນາະ ເຮັດໄຮ່ເຮັດນາພີ່ນ້ອງ. ມາຮອດຈຸດທາງແຍກ ກະຄືໄປຊື່ນີ້ຖືວ່າແມ່ນໄປໄຊຍະບູລີ ລ້ຽວຂວາໄປເມືອງຫົງສາພີ່ນ້ອງ ແລ້ວລ້ຽວຊ້າຍໄປເປັນ ໄປບ້ານນ້ຳແກ່ນ. ເຮົາລ້ຽວຂວາໄປນີ້ເລີຍ. ຕອນນີ້ກະຄືມາຮອດບ້ານນາແກ່ນຄຳ. ບ້ານນາແກ່ນຄຳກະເປັນບ້ານຈັດສັນ ບ້ານຈັດສັນທີ່ວ່າໄດ້ຮັບຜົນກະທົບຈາກໂຮງໄຟຟ້າຫົງສາ ເພິ່ນຍ້າຍກັນມາຢູ່ນີ້ເນາະ ເປັນບ້ານໃຫຍ່ ກະຖືວ່າໃກ້ໆກັບໃນເມືອງຫົງສາລະພີ່ນ້ອງ ໃກ້ຊິຮອດລະ ຍັງໜ້ອຍດຽວ. ຖະໜົນຫົນທາງຕັ້ງແຕ່ອອກຫຼວງພະບາງມາກະຖືວ່າດີພໍສົມຄວນ ຖືວ່າແລ່ນປົກກະຕິທາງລຽບເນາະ ແຕ່ວ່າເຂົ້າມາເຂດນີ້ເລີ່ມມີຂຸມລະພີ່ນ້ອງ ແລ້ວກະເປັນເສັ້ນທາງທີ່ງຽບສະຫງົບ ລົດບໍ່ຫຼາຍ ກະຖືວ່າເປັນປົກກະຕິເນາະ ທາງເສັ້ນນີ້. ຟ້າມືດຟ້າມົວ ແຕ່ວ່າຝົນຍັງບໍ່ຕົກ ໜ້າຈະຕົກຢູ່ຈຸດໃດຈຸດໜຶ່ງ ບໍ່ຮອດພີ້ ແຕ່ກະມືດພີ່ນ້ອງ. ມາເຂດນີ້ທົ່ງນາກວ້າງພີ່ນ້ອງ ກາຍບ້ານ ເມື່ອກີ້ນີ້ຜ່ານບ້ານນາແກ່ນຄຳ ແລ້ວກະບ້ານແທ່ນຄຳ ກ່ອນຈະເຂົ້າໄປໃນເມືອງຫົງສາ. ທົ່ງນາເຂດນີ້ກວ້າງໆ ກະຖືວ່ານາເຂດນີ້ໄຖໝົດລະ ໄຖໝົດແລ້ວ ແລ້ວກະໜ້າຈະລໍຖ້ານ້ຳຕື່ມໜ້ອຍໜຶ່ງ ເພິ່ນກະຈະເລີ່ມປູກ ເລີ່ມດຳນາລະພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາຍາມນີ້ ງາມຫຼາຍ. ຖ້າຕື່ມຈັກໜ່ອຍເນາະ ຖ້າເຂົ້າຂຶ້ນຈັກໜ່ອຍ ເດືອນ ອີກຕື່ມຈັກ 2 ເດືອນນີ້ແຮງງາມ ທຸກຢ່າງເປັນສີຂຽວ. ບາງຈຸດກະໄຖປະໄວ້ ນ້ຳແຫ້ງພີ່ນ້ອງ. ຝົນໜ້າຈະບໍ່ທັນມາ ຝົນບໍ່ພໍເທື່ອ ອາດຈະລໍຖ້າຝົນຕື່ມ. ຕອນນີ້ເຮົາຢູ່ເຂດບ້ານສີບຸນເຮືອງ ກະຈະຢູ່ອີກຟາກຂອງແມ່ນ້ຳ ກົງກັນຂ້າມກັບຟາກໃນເມືອງເນາະ ເມືອງຫົງສາ. ອຸ່ນໃຈຈະມາພາຂ້າມຂົວມີຫຼັງຄາພີ່ນ້ອງ ກະຖືວ່າເປັນຂົວແຫ່ງດຽວໃນເຂດນີ້ພີ່ນ້ອງ ມີຫຼັງຄາແບບນີ້ ຖືວ່າເປັນເອກະລັກຂອງເມືອງຫົງສາເນາະ. ຂົວມີຫຼັງຄາ ຄວາມສູງ 2.5 ແມັດ ລົດບໍ່ໃຫ້ເກີນສາມໂຕນເນາະ ຂ້າມໄດ້. ໂອເຄ ຂ້າມໄປໄດ້. ຂົວສີແດງມີຫຼັງຄາ. ຖືວ່າຕອນນີ້ເຮົາເຂົ້າມາເຂດເມືອງຫົງສາ ໃນເມືອງລະພີ່ນ້ອງ ຖືວ່າຮອດແລ້ວ. ໃຊ້ເວລາໄປຫຼາຍເຕີບ ເພາະວ່າຄ່ອຍມາ ແວະຈອດຖ່າຍຮູບຖ່າຍຮອຍມາພີ່ນ້ອງ ກວ່າຈະມາຮອດກໍບໍ່ແມ່ນງ່າຍ ເອົາເພີນໆມາເນາະ. ອັນນີ້ກໍຖືວ່າເປັນໃນເມືອງເນາະ ເຂດໃນເມືອງຫົງສາ ກໍເປັນເມືອງນ້ອຍໆ. ດຽວອຸ່ນໃຈຊິຂໍໄປຊອກບ່ອນນອນກ່ອນພີ່ນ້ອງ ຊອກບ່ອນນອນກ່ອນເນາະ ແລ້ວຄິດວ່າໜ້າຈະເປັນມື້ອື່ນເຊົ້າກ່ອນຈະອອກເດີນທາງ ລາວຈະພາເລາະເບິ່ງໃນເມືອງແປັບໜຶ່ງ ແລ້ວຈຶ່ງອອກເດີນທາງເນາະ. ໂອເຄ ເຂົ້າໄປຊອກບ່ອນນອນກ່ອນບາດນີ້. ກະຊິປະມານນີ້ພີ່ນ້ອງ ໃຊ້ເວລາໄປ ເອົາມາຕັ້ງແຕ່ຕອນ 10 ໂມງປາຍ 10 ໂມງເຄິ່ງພຸ້ນລະ. ຕອນນີ້ກະ 3-4 ໂມງແລງ ກະໄລ່ວ່າໝົດວັນເນາະ ເພາະວ່າເຮົາຄ່ອຍແວ່ຄ່ອຍຫຼິ້ນມາ. ລອງມາຖາມເບິ່ງບ້ານພັກນີ້ພີ່ນ້ອງ ທີ່ວ່າບ່ອນເຮົາເຄີຍມານອນເນາະ ອຸ່ນໃຈເຄີຍມານອນ. ລອງວ່າຖາມວ່າ ເພາະວ່າບໍ່ໄດ້ຈອງ ບ້ານພັກອາລຸນວັນ ກໍຖືວ່າເປັນບ້ານພັກໜຶ່ງທີ່ວ່າມີຫຼາຍຫ້ອງເຕີບ ແລ້ວກະຄວາມສະອາດກໍຖືວ່າໂອເຄນະ. ຮອດແລ້ວພີ່ນ້ອງ ບ່ອນນອນກໍຖືວ່າໄດ້ແລ້ວ ໄດ້ຢູ່ບ່ອນນີ້ລະ ໂຮງແຮມ ເຮືອນພັກອາລຸນວັນເນາະ. ມາເບິ່ງຫ້ອງນຳກັນ. ເປັນຈັ່ງໃດ ເປັນຈັ່ງໃດ? ດີຈັດແລ້ວ. ຄັກບໍ່ ຂີ່ລົດທ່ຽວທາງ? ຄັກໆ. ຫ້ອງໜຶ່ງ 250,000 ກີບພີ່ນ້ອງ. ໂອ້ ກໍຖືວ່າປະມານ 200 ກວ່າບາດເນາະ ຖ້າເປັນເງິນໄທ ຖືວ່າໂອເຄເດ້ນີ້. ຫ້ອງນ້ຳຫ້ອງໃນ ຖືວ່າກວ້າງດີ ສະອາດຢູ່. ມີທີວີ ມີນ້ຳດື່ມ ມີຕູ້ເຢັນ ແລ້ວກະມີຕູ້ໃສ່ເຄື່ອງ ຕຽງກວ້າງໃຫຍ່ ມີແອ. ໂອ້ ນຸ້ມດີຢູ່ ນຸ້ມໆ ກະຖືວ່າໂອເຄເດ້ເນາະ. ໂອເຄພີ່ນ້ອງ ກະຊິປະມານນີ້ເນາະ ສຳລັບການເດີນທາງມື້ນີ້ ກະຖືວ່າມາຮອດໂດຍສະຫວັດດີພາບເນາະ. ເປັນຈັ່ງໃດແລ້ວ ມື້ອື່ນເຮົາຈຶ່ງໄປຕໍ່ພີ່ນ້ອງ ເຮົາຈຶ່ງເດີນທາງຕໍ່. ມື້ນີ້ຂໍພັກຢູ່ນີ້ ເມືອງຫົງສາ. ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດເນາະ. ກໍຫວັງວ່າຖ້າທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້ ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ. Goodbye. Bye. Say hello.